ສະບາຍດີພີ່ນ້ອງ, ມື້ນີ້ບ່າວຈອມຊິພາພີ່ນ້ອງເຮົາໄປເບິ່ງສະພານການຂົນສົ່ງໄຂ່ເນາະພີ່ນ້ອງ, ຢູ່ຟາມໄກ່ເນາະພີ່ນ້ອງ. ນີ້ ອັນນີ້ຄືສະພານການຂົນສົ່ງໄຂ່ເນາະພີ່ນ້ອງເນາະ. ເປັນຕາສະອອນໄຂ່ຫຼາຍໆ ພີ່ນ້ອງ. ໂອ້ ສົ່ງໄປລົງໄປບ່ອນເຂົາເຈົ້າເກັບຢູ່ຂ້າງໃນພຸ້ນນະເນາະ, ຢູ່ໃນຫ້ອງຂ້າງໃນເນາະ. ອັນນີ້ມັນຈະຢູ່ຂ້າງນອກທີ່ມັນສົ່ງອອກມາຈາກຂ້າງໃນ ບ່ອນແມ່ໄກ່ໄຂ່ຢູ່ຂ້າງໃນເນາະພີ່ນ້ອງ. ແລ້ວມັນກໍຈະສົ່ງອອກຕາມສະພານລຳລຽງ ສົ່ງເຂົ້າໄປຫ້ອງເກັບບັນຈຸ. ມັນມີອີກຫ້ອງຕ່າງຫາກພີ່ນ້ອງ. ສຸດຍອດເລີຍ ການທັນສະໄໝຂອງບ້ານເຂົາພີ່ນ້ອງ. ຕາສະອອນເລີຍ ໄຂ່ຫຼາຍໆ ພີ່ນ້ອງ. ມື້ນີ້ວັນຢຸດກໍເລີຍມາເຮັດອາລະໄບເກັບໄຂ່ພີ່ນ້ອງ. ນີ້ ອັນນີ້ມັນເປັນຂ້າງໃນບ່ອນແມ່ໄກ່ ມັນຢູ່ຂ້າງໃນເນາະພີ່ນ້ອງເນາະ, ຂ້າງໃນຟາມເລີຍພີ່ນ້ອງ. ເພິ່ນຈະເຮັດເປັນຊັ້ນເປັນຊັ້ນ. ໂອ້ ເປັນຕາສະອອນເລີຍ. ແຕ່ລະຫ້ອງມີຢູ່ແປດໂຕພີ່ນ້ອງ, ໄຂ່ແຕ່ລະຫ້ອງ ແຕ່ລະຫ້ອງເນີ້ຍ. ໂອ້ ມີໂຕໃຫຍ່ໆ ອ້ວນໆ ທັງນັ້ນ. ໝົດມື້ພີ່ນ້ອງ. ນີ້ ອັນນີ້ບ່ອນເຂົາເຈົ້າໃຫ້ອາຫານມັນເນາະ, ຫົວອາຫານໄກ່. ມາຈັບໄກ່ພີ່ນ້ອງ, ມາຈັບໄກ່ນຳກັນ. ວັນຢຸດພີ່ນ້ອງ. ຕາສະອອນບ້ານເພິ່ນເນາະ, ເຂົາເຈົ້າເຮັດໄດ້ດີເນາະ. ນີ້ແຫຼະງານວັນຢຸດພີ່ນ້ອງ, ມາອາລະໄບພິເສດ. ໂອ້ ມີແຕ່ໂຕອ້ວນໆ ເປັນຕາແພງ. ເພິ່ນຈະເຮັດເປັນບລັອກເປັນບລັອກໄປພີ່ນ້ອງ, ບລັອກໜຶ່ງແມ່ນແປດໂຕ. ໂອ້ ອອກມາກິນຫົວອາຫານຍາວຢຽດເລີຍພີ່ນ້ອງ. ນີ້ ກິນອີ່ມແລ້ວກໍນອນ. ກາງເວັນເດ້ພີ່ນ້ອງ, ແຕ່ວ່າຢູ່ຂ້າງໃນມັນມືດ, ເພິ່ນບໍ່ໄດ້ເປີດໄຟເນາະ, ມັນຄືມືດ. ມາຮອດນີ້ ຄລິບຂອງເຮົາກໍໃກ້ຈະສິ້ນສຸດລົງແລ້ວ. ຢ່າລືມກົດໄລ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ.